ມີກະຕ່າຍປ່າຝູງໜຶ່ງຖືກພວກສັດທັງຫຼາຍໃນປ່າທຳຮ້າຍ, ເຮັດໃຫ້ພວກມັນມີຄວາມຫວາດລະແວງຢ້ານກົວຕໍ່ສິ່ງຕ່າງໆ, ຈົນເຮັດໃຫ້ພວກມັນໃຊ້ຊີວິດໂດຍບໍ່ມີຄວາມສຸກ, ແມ່ນແຕ່ເຫັນເງົາຂອງພວກມັນເອງກໍຍັງຢ້ານ. ພວກມັນຈຶ່ງໄດ້ປຶກສາຫາລືກັນວ່າຄວນຈະເຮັດແນວໃດ. ມີຄຳຄິດເຫັນໃນທີ່ປະຊຸມຕົກລົງເຫັນດີນຳກັນວ່າ ພວກເຮົາຄວນຕາຍຊະດີກວ່າ ຖ້າຈະຢູ່ຢ່າງທຸກທໍລະມານໃຈແບບນີ້. ເມື່ອຄິດໄດ້ແບບນັ້ນ, ພວກກະຕ່າຍທັງໝົດຈຶ່ງພາກັນໄປທີ່ໜອງນ້ຳ ເພື່ອຈະໂດດນ້ຳຕາຍ. ແຕ່ເມື່ອພວກມັນໂດດໄປທີ່ແຄມນ້ຳ, ຝູງກົບທີ່ນັ່ງຢູ່ເທິງໃບບົວກໍພາກັນຕື່ນຕົກໃຈ ສຽງທີ່ພວກກະຕ່າຍໂດດລົງມາທີ່ແມ່ນ້ຳ. ພວກກົບຈຶ່ງໄດ້ຟ້າວໂດດລົງໄປລີ້ຢູ່ໃຕ້ນ້ຳເພື່ອຄວາມປອດໄພ. ເບິ່ງຫັ້ນແມ, ກະຕ່າຍໂຕໜຶ່ງຮ້ອງອອກມາ. ພວກກົບເຫຼົ່ານັ້ນຢ້ານພວກເຮົາ ທັງໆທີ່ບໍ່ມີຫຍັງເປັນຕາຢ້ານເລີຍ. ຕອນນີ້ພວກກະຕ່າຍຄິດໄດ້ ແລະ ມີສຽງເວົ້າຈາກກະຕ່າຍໂຕໜຶ່ງເວົ້າວ່າ, ຊັ້ນພວກເຮົາເຊົາຄິດທີ່ຈະຕາຍກັນເຖາະ, ເພາະຍັງມີກົບທີ່ຢ້ານກົວພວກເຮົາຢູ່. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຫາກເຮົາກຳລັງທໍ້ຖອຍ, ໝົດກຳລັງໃຈ ຫຼື ຢາກຂ້າຕົວຕາຍ, ຂໍຈົ່ງຮູ້ເອົາໄວ້ວ່າ ໂລກນີ້ຍັງມີຄົນທີ່ທຸກຍາກລຳບາກຫຼາຍກວ່າເຮົາຢູ່. ຍັງມີຄົນທີ່ຕ່ຳຕ້ອຍ ແລະ ມີຕົ້ນທຶນໃນຊີວິດນ້ອຍກວ່າເຮົາ. ພວກເຂົາຍັງມີຊີວິດຢູ່ໄດ້, ແລ້ວເປັນຫຍັງເຮົາຈະເບິ່ງຊີວິດຕົວເອງວ່າໄຮ້ຄ່າ? ຂຸດມັນອອກມາ, ຢາພິດທີ່ທຳລາຍຊີວິດຂອງເຮົາ. ສິ່ງນັ້ນຄືຄວາມຢ້ານກົວຕ່າງໆທີ່ຝັງຢູ່ໃນຈິດໃຈ. ມັນເຮັດໃຫ້ເຮົາຫວາດລະແວງ ແລະ ແຮງໃຈຖົດຖອຍ. ຢ່າປ່ອຍໃຫ້ຈິດໃຈຂອງເຮົາຖືກຄອບງຳດ້ວຍຄວາມຢ້ານກົວ, ຈົນຕົວເຮົາບໍ່ສາມາດພັດທະນາຊີວິດໃຫ້ດີຂຶ້ນໄດ້. ຄວາມຢ້ານກົວນັ້ນປຽບເໝືອນໄຟ, ນຳໃຊ້ເປັນກໍເກີດປະໂຫຍດ, ໃຊ້ບໍ່ເປັນກໍເກີດໂທດໄດ້. ມັນຂຶ້ນກັບວ່າເຮົາເລືອກໃຊ້ມັນທາງໃດ. ເຮົາມີຄວາມຢ້ານກົວຢູ່ສອງແບບຄື ແບບທີໜຶ່ງ ມັນຈະເຮັດໃຫ້ເຮົາຢຸດຢູ່ກັບທີ່. ຄວາມຢ້ານກົວປະເພດນີ້ແມ່ນເຮົາຢ້ານສິ່ງທີ່ມັນສ່ຽງເກີນໄປ, ຢ້ານສິ່ງທີ່ມັນເປັນອັນຕະລາຍ, ຢ້ານເຮັດບໍ່ໄດ້, ຢ້ານຄວາມລົ້ມເຫຼວ, ຢ້ານສຽງວິພາກວິຈານຈາກຄົນອື່ນ, ຢ້ານເຮັດອອກມາບໍ່ດີ. ສິ່ງນີ້ເຮັດໃຫ້ເຮົາບໍ່ກ້າເຮັດຫຍັງ, ເໝືອນດັ່ງກະຕ່າຍໃນນິທານທີ່ຢ້ານກົວຕໍ່ທຸກສະຖານະການ ແລະ ຢູ່ຢ່າງທໍລະມານໃຈ. ຈົ່ງລະວັງໄວ້ ຄວາມຢ້ານກົວປະເພດນີ້ທີ່ອາດທຳລາຍຄວາມຝັນຂອງເຮົາໄດ້. ຄວາມຢ້ານກົວແບບທີສອງ ມັນຈະເຮັດໃຫ້ເຮົາເຄື່ອນທີ່ໄປຂ້າງໜ້າ. ມັນຄືການສ້າງຄວາມກ້າເພື່ອເອົາຊະນະຄວາມຢ້ານກົວນັ້ນ. ເຊັ່ນວ່າ ເຮົາຢ້ານເສັງບໍ່ໄດ້ ກໍເລີຍຕັ້ງໃຈຮຽນໃຫ້ຫຼາຍຂຶ້ນ. ຢ້ານບໍ່ມີເງິນໃຊ້ ກໍເລີຍຕັ້ງໃຈເຮັດວຽກຫາເງິນ. ຢ້ານແຂ່ງຂັນກິລາແລ້ວບໍ່ຊະນະ ກໍເລີຍຝຶກຊ້ອມໃຫ້ຫຼາຍຂຶ້ນ. ເຫັນບໍ່ວ່າການທີ່ບາງຄົນມີຄວາມກ້າຫານນັ້ນ ບໍ່ແມ່ນເຂົາບໍ່ຢ້ານຫຍັງເລີຍ, ແຕ່ຄວາມກ້າຫານນັ້ນຄືການລົງມືເຮັດມັນ ໃນຂະນະທີ່ມີຄວາມຢ້ານກົວຢູ່. ກ່ອນທີ່ເຮົາຈະໄດ້ເກີດມາເປັນຄົນຄົນໜຶ່ງບໍ່ແມ່ນເລື່ອງງ່າຍ. ຢ່າໃຫ້ຄວາມຢ້ານກົວມາກີດກັ້ນຄວາມຝັນຂອງເຈົ້າໄດ້. ປີໃໝ່ນີ້ບໍ່ວ່າເຈົ້າຄິດຫຍັງ, ຝັນຫຍັງ, ຂໍໃຫ້ເຈົ້າກ້າລົງມືເຮັດມັນໃຫ້ໄດ້. ຖ້າເຈົ້າກຳລັງທໍ້ຖອຍໃຈ, ຈົ່ງເບິ່ງກັບໄປວ່າຍັງມີຄົນທີ່ລຳບາກກວ່າເຮົາຢູ່. ຫາກເຈົ້າກຳລັງຫວາດລະແວງ, ຂໍໃຫ້ວິດີໂອນີ້ເປັນແສງສະຫວ່າງໃຫ້ຊີວິດເຈົ້າ ແລະ ຢ່າລືມແຊເລື່ອງລາວດີໆໃຫ້ກັບຄົນທີ່ເຈົ້າຮັກ ແລະ ຄົນທີ່ເຈົ້າຮູ້ຈັກໄດ້ມາເບິ່ງນຳກັນ. ໃຫ້ພວກເຂົາຂ້າມຜ່ານຄວາມຢ້ານກົວໃນຈິດໃຈ, ເລີ່ມຕົ້ນປີໃໝ່ຢ່າງມີຄວາມສຸກ. ແລະ ນີ້ກໍຄືລາຍການມັນຢູ່ທີ່ໃຈ. ທ່ານສາມາດຕິດຕາມລາຍການນີ້ໄດ້ຜ່ານສອງຊ່ອງທາງຄື ທາງເຟສບຸກແຟນເພຈ ແລະ ທາງຢູທູບ ກະສີອິນດີ້. ແລະ ນີ້ກໍຄືສິ່ງດີໆທີ່ຂ້ອຍຢາກມອບໃຫ້. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊຈາກກະສີອິນດີ້. ສະບາຍດີ.